ສະບາຍດີ ສະບາຍດີພີ່ນ້ອງເນາະ. ຫຼັງຈາກເລີກງານມາ ທຸກຄົນໄດ້ຂະໜົມຈີນມາເນາະ ໄດ້ກະແກງອັນນີ້ ເຂົາເອີ້ນແກງໃຕ້ເນາະທຸກຄົນ. ບ່າວໜອມບໍ່ຮູ້ວ່າມີຜັກຫຼາຍໆແດ່ນະທຸກຄົນ. ຄົນໄທ ນ້ຳໃຈຄົນໄທສຸດຍອດຫຼາຍເນາະທຸກຄົນ. ປ້າ ແບບບ່າວໜອມປະທັບໃຈແຮງ ຕັ້ງແຕ່ບ່າວໜອມມາທຳງານຢູ່ເມືອງໄທ ແບບເຈີແຕ່ຄົນດີໆ ພີ່ນ້ອງ ເຈີແຕ່ແບບຄົນແບບໜ້າຮັກແຮງນະ. ເພິ່ນເລີກງານ ເພິ່ນກໍເອົາກັບເຂົ້າກັບນ້ຳໃຫ້ທຸກຄົນ. ປ້າ ບ່າວໜອມກໍຕ້ອງຂອບຄຸນເພິ່ນຫຼາຍໆເດີ. ຮ້ານລຸງເດັກແກງໃຕ້ເນາະທຸກຄົນ ອາຫານໃຕ້ ຮ້ານເພິ່ນມີແຕ່ອາຫານໃຕ້ ແລ້ວກະຂະໜົມຈີນນີ້ ນ້ຳແກງມັນຊິເຂັ້ມຂຸ້ນແຮງທຸກຄົນພຸ້ນນະ. ແກງກະທິມັນຊິມີສອງແບບ ນ້ຳແກງເພິ່ນຊິມີແບບເຜັດແບບໜຶ່ງ. ໂອ້ ຕ້ອງຂໍໂທດນຳຫຼາຍໆ ພີ່ນ້ອງ ຍັງສະເອີຢູ່. ແບບເຜັດແບບໜຶ່ງ ແລ້ວກະແບບກະທິນີ້ແຊບ. ບ່າວໜອມມັກແບບນີ້ເນາະທຸກຄົນ. ບອກເລີຍເດີວ່າສຸດຍອດເດີ. ໂອ້ ສຸດຍອດຫຼາຍ ມາ ບ່າວໜອມກໍຊິມາເວົ້າເລື່ອງປະເດັນເຮັດຄລິບຢູທູບນຳທຸກຄົນ. ຄົນເບິ່ງກໍໜ້ອຍລົງ ໜ້ອຍລົງນະ ບໍ່ຮູ້ເປັນຫຍັງ. ບ່າວໜອມກັບມາເຮັດ ບ່າວໜອມມາເຮັດເພຈກັບຕິກຕັອກນະພີ່ນ້ອງ. ໃຜທີ່ຕິດຕາມບ່າວໜອມກະຕິດຕາມໄວ້ເນາະ ເດືອນໜຶ່ງຊິເມືອຖ່າຍບັນຍາກາດບ້ານໆໃຫ້ເບິ່ງ. ບ່າວໜອມກະບໍ່ຄ່ອຍມີຄົນເບິ່ງປານໃດເນາະ ຖ່າຍລົງບາງທີກະທໍ້ເນາະທຸກຄົນ ແບບຄົນເບິ່ງບໍ່ມີລະ ເງິນມັນບໍ່ຂຶ້ນບາດນີ້. ບ່າວໜອມກະເລີ່ມທໍ້ເນາະ ບ່າວໜອມກະຫັນມາເຮັດແບບແນວມັນງ່າຍໆເນາະທຸກຄົນ. ເພາະວ່າເຮົາເຮັດງານນຳ ເພາະວ່າບ່າວໜອມເຮັດງານນຳ ແລ້ວກະຍັງຖ່າຍຄລິບຢູທູບ ຄົນກໍບໍ່ຄ່ອຍມີຄົນເບິ່ງເນາະ. ບ່າວໜອມຕ້ອງເຮັດຄລິບແນວໃດທຸກຄົນ ແນະນຳບ່າວໜອມແດ່ທຸກຄົນ. ເພາະວ່າບ່າວໜອມເຮັດເພຈມັນງ່າຍ ບ່າວໜອມມາພາກສຽງ ເຮັດເພຈ ເຮັດຕິກຕັອກທຸກຄົນ. ແຕ່ເພຈບ່າວໜອມມັນເປີດລາຍໄດ້ໃຫ້ ໂຄດດີໃຈເລີຍທຸກຄົນ. ເພຈສ່ຳໜຶ່ງມັນບໍ່ເປີດລາຍໄດ້ໃຫ້ເນາະ ແຕ່ວ່າຂອງບ່າວໜອມມັນເປີດລາຍໄດ້ໃຫ້ ໂຄດໂຊກດີເລີຍທຸກຄົນ. ແຕ່ບ່າວໜອມເຮັດຍອດວິວມັນບໍ່ໄດ້. ຢາກໃຫ້ທຸກຄົນຝາກໄປຕິດຕາມບ່າວໜອມ ແລ້ວກະຕິກຕັອກບ່າວໜອມລາວໃຕ້ ຕິກຕັອກບ່າວໜອມຜູ້ຕິດຕາມຄົບ 12,000 ແລ້ວທຸກຄົນ ແຕ່ເພຈບ່າວໜອມ 4,700 ຢູທູບນີ້ກະ ເຮີ້ຍ 5,100. ກະຂອບມົດຂອບໃຈ FC ຫຼາຍໆເນາະ ທີ່ຕິດຕາມຈົນມາຮອດມື້ນີ້ເນາະ ວ່າບ່າວໜອມຊິປະສົບຜົນສຳເລັດບໍ່ເນາະທຸກຄົນ. ບ່າວໜອມຕັ້ງໃຈມາເພື່ອເປົ້າໝາຍເຮົາຫຼາຍຢ່າງແຮງເນາະທຸກຄົນ ບໍ່ວ່າລາຍໄດ້ຈາກເພຈ ຈາກຕິກຕັອກນະ ມັນເປັນລາຍໄດ້ເບິດເນາະທຸກຄົນ ແຕ່ວ່າບ່າວໜອມເຮັດມັນບໍ່ໄດ້. ກະຝາກພີ່ນ້ອງທາງຝັ່ງໄທກະກົດຕິດຕາມ ຫຼືວ່າໄປຕິດຕາມທາງຕິກຕັອກ ຫຼືວ່າເຟສບຸກໃຫ້ບ່າວໜອມເດີທຸກຄົນ. ມື້ນີ້ເລີກງານມາກະຢູ່ຜູ້ດຽວຄືເກົ່າແຫຼະພີ່ນ້ອງ ຂອນແກ່ນເນາະ. ງານກະຊິຈົບແລ້ວ ວັນອາທິດກະຈົບ ແລ້ວກະໄປຕໍ່ໃສບໍ່ຮູ້ເນາະທຸກຄົນ. ກັບຈາກນີ້ແລ້ວກະໄປຕໍ່ໃສ ຖ້າເບິ່ງ ລໍໄປຕິດຕາມນຳກັນ. ຢູ່ຜູ້ດຽວກະສະຫງົບດີເນາະທຸກຄົນ ກະເປີດຮ້ານກະໄດ້ເນາະ ກະຖືວ່າເກັ່ງ ໄດ້ປະສົບການຫຼາຍມາເຮັດງານຢູ່ເນາະ. ໂອ້ ແບບບ່າວໜອມພູມໃຈໃນຕົວເອງແຮງທີ່ແບບ ເອີຍ ເຮັດໄດ້ຈັ່ງໃດວະທຸກຄົນ ແບບເປີດຮ້ານຄົນດຽວເຮັດໄດ້ຈັ່ງໃດວະ ຂາຍຂອງຄົນດຽວເຮັດໄດ້ຈັ່ງໃດວະ ແບບນີ້ນະ. ເພິ່ນຄືກ້າເຊື່ອໃຈເຮົານະ ແບບເງິນຄຳເພິ່ນຄືປ່ອຍນະທຸກຄົນ ແບບນີ້. ບ່າວໜອມແບບຄິດແບບວ່າເພິ່ນຄືກ້າປ່ອຍນະ ແບບເລື່ອງເງິນເລື່ອງຄຳຫຍັງມັນກະແບບນຳເຮົານະທຸກຄົນ ເວລາຂາຍຂອງນະ ກະບາງທີບ່າວໜອມກະບໍ່ຢາກອັນນັ້ນປານໃດເນາະ ຈັບເງິນຈັບຄຳເພິ່ນປານໃດດອກ ແຕ່ມັນກະຈຳເປັນນະທຸກຄົນ ເຮົາກະຕ້ອງດູແລໃຫ້ເພິ່ນ ມີຄວາມຮັບຜິດຊອບໃຫ້ເພິ່ນເນາະ. ມາທຸກຄົນກິນນຳກັນບາດນີ້ ປໍເນາະ. ສຸດຍອດຫຼາຍ ແຊບແຮງເລີຍພີ່ນ້ອງ. ຍຳທ່ຽງຖ້ວຍທຸກຄົນເບິ່ງ. ຂະໜົມຈີນແກງໃຕ້. ຖ້າຢູ່ລາວກໍລ້ຽງເຂົ້າປຸ້ນ. 4-5 ມື້ຫຼັງກໍປ້າເສຍຊີວິດ ພີ່ນ້ອງເອີຍເນາະ. ແຕ່ລະປີບໍ່ນ້ອມກັບເມືອ ຢູ່ໄທນີ້ກັບເມືອແລ້ວຕ້ອງໄປນອນຫຼິ້ນນຳລາວ ລາວຢູ່ເຮືອນຜູ້ດຽວ ມາເສຍຊີວິດຊ້ຳ. ບໍ່ນ້ອມກໍໂອນເງິນໄປຊ່ອຍ ບໍ່ໃຫ້ທາງແມ່ໄດ້ໄປຊ່ອຍເນາະ. ບໍ່ນ້ອມກໍສະໜິດກັບລາວແຮງນະທຸກຄົນ ແບບ ບໍ່ນ້ອມກັບຈາກໄທເມື່ອຍໆ ບໍ່ນ້ອມກໍໄປຈົ່ມໄປຫຍັງ ແບບໄປນອນພັກຜ່ອນນຳລາວນະ ລາວກໍປອບໃຈແບບ ຊີວິດເຮົາແບບ ມັນຕ້ອງມີມື້ດີມື້ບໍ່ດີຫັ້ນແຫຼະ. ລາວກໍບອກວ່າຄົນເຮົາມັນກໍບໍ່ດີເບິດບໍ່ຮ້ອຍນະທຸກຄົນ. ພໍບໍ່ນ້ອມຂຶ້ນມາໄທຮອບນີ້ ລາວກໍບໍ່ໄດ້ຢູ່ຊ້ຳ ນີ້ເສຍຊີວິດກ່ອນນະ. ບໍ່ນ້ອມກໍເຄີຍຖ່າຍລາວລົງຕອນງານສົບຫຼານເນາະ ງານສົບຫຼານທີ່ວ່າເສຍຊີວິດຮອບນັ້ນເນາະທຸກຄົນ ທີ່ບໍ່ນ້ອມມອບເງິນໃຫ້ ຜົມສັ້ນເດ້ທຸກຄົນ. ທຸກຄົນຢາກເຫັນກໍໄປເບິ່ງຄລິບເກົ່າເນາະ ຄລິບຫຼານເສຍ ຄົນຜົມສັ້ນອອກເນາະ ຄືໂຕນເນາະ. ລາວກໍໄປແບບບໍ່ເຈັບບໍ່ໄຂ້ເນາະທຸກຄົນ ເຈັບແບບວ່າເຈັບຫຼັງໜ້ອຍໜຶ່ງ ມານອນແລ້ວກໍຊັອກ ແລ້ວກໍໄປເລີຍ ແບບບໍ່ໃຫ້ປົວເນາະ ແບບບໍ່ຢາກໃຫ້ໃຜຍາກນຳທຸກຄົນ. ລາວກໍຢູ່ຄົນດຽວແດ່ ໂອ້ ແຕ່ອີ່ໂຕນລາວນະທຸກຄົນ. ມີແຕ່ບ່າວນ້ອມບັດກັບເມືອປີໃໝ່ເດືອນໜຶ່ງ ບ່າວນ້ອມຊິໄປເຮັດບຸນນຳເນາະ ເຮັດບຸນນຳອ້າຍ ແລ້ວກະນຳລາວ ແລ້ວກະນຳພໍ່ເນາະທຸກຄົນ. ບ່າວນ້ອມກໍໄດ້ເງິນຈາກຢູທູບ ກ່ອນອື່ນໝົດກໍຕ້ອງຂອບຄຸນ FC ແຫຼະ ທີ່ຕິດຕາມມາຕະຫຼອດ ຫຼືວ່າຊັບພອດມາຕະຫຼອດເນາະທຸກຄົນ ຈົນບ່າວນ້ອມໄດ້ມີລາຍໄດ້ ແຕ່ພິນບ່າວນ້ອມບໍ່ທັນມາຮອດ ແຕ່ວ່າລາຍໄດ້ບ່າວນ້ອມໄດ້ລະ ຮັບລະ. ໂອ້ ແຊບອີ່ຫຼີ. ເຂັ້ມຂຸ້ນແຮງເນາະ. ມື້ອື່ນກໍເກັບຮ້ານລະ ເກັບຮ້ານ ແຕ່ຫົວໜ້າພີ່ຕໍ່ໂທມາບອກວ່າເກັບຮ້ານ 6 ໂມງ ຊິໄປຕໍ່ງານອື່ນອີກ. ຝາກທຸກຄົນໃຫ້ກຳລັງໃຈບ່າວນ້ອມແດ່ເດີເນາະ ສູ້ຕໍ່ໄປພີ່ນ້ອງ. ພໍໄດ້ສົ່ງເງິນໃຫ້ແມ່. ຄັກຫຼາຍພີ່ນ້ອງ. ເອົາກິນນ້ຳກ່ອນ. ເຂັ້ມຂຸ້ນແຮງ. ກັບເມື່ອຍບໍ່ເຮັດງານຄົນດຽວ? ຖ້າມັນຕ້ອງມີຄຳຖາມໃນຕິກຕັອກເນາະ ຖາມວ່າເມື່ອຍບໍ່ ວ່າບ່າວນ້ອມເມື່ອຍບໍ່ເຮັດງານຄົນດຽວ? ບາງທີກະສະບາຍໃຈຢ່າງໜຶ່ງທຸກຄົນ ບາງທີກະແບບເຮົາບໍ່ຕ້ອງແບບໄປໜິງຜູ້ໃດນະ ເຮັດຕັ້ງໃຈເຮັດຂອງເຮົາເນາະ ບໍ່ຕ້ອງແບບ ຫຍັງວະ ຊິວ່າຈັ່ງໃດ ແບບສະບາຍໃຈຈັ່ງໃດ ຈັ່ງແບບສະຫງົບສຸກດີ. ບ່າວນ້ອມເປັນຄົນທີ່ແບບກັບຫ້ອງມາແລ້ວເຮັດຄລິບເຮັດຫຍັງນະທຸກຄົນ ແລ້ວກະມາຖ່າຍ ແລ້ວກະພາກສຽງນະ ລົບກວນເຂົານອນບໍ່ ແບບເພື່ອນຮ່ວມງານນະ ເກງໃຈເຂົາ. ເພາະວ່ານ້ອງມາຄົນດຽວ ວ່ານ້ອງເຮັດຄລິບລົງຕິກຕັອກຫຼາຍແຮງ ຍອດວິວກໍດີແຮງເນາະ. ໝໍລຳກໍນັ່ງພາກສຽງຄົນດຽວໃນຫ້ອງເນາະ ເລີກງານມາກໍເຄຍງານໃຫ້ເຈົ້ານາຍ ແລ້ວກໍແລ້ວ. ທີແລກໝໍລຳດຽວເບິ່ງຄືຊິຍາກເນາະ ແບບວ່າເຮັດງານເຮັດການແບບອອກບູດໄປນັ້ນໄປນີ້ ແຕ່ສຳລັບໝໍລຳ ໂອ້ ງ່າຍແຮງທຸກຄົນ ແບບພໍເຮົາເປັນແລ້ວງ່າຍແຮງເນາະ ແບບວ່ອງໄວເລີຍແຫຼະທຸກຄົນ. ແຕ່ກ່ອນຖອດຕິດ ຕິດ ຕິດ ດຽວນີ້ໝໍລຳຖອດປຶບ ປຶບ ປຶບ ລົງ ຖືວ່າຜ່ານມາ 4 ເດືອນນີ້ ໂອ້ ສຸດຍອດຫຼາຍ ປະສົບການ 4 ເດືອນນີ້ ຖືວ່າເຈົ້າຂອງເກັ່ງໄວເນາະທຸກຄົນ. ນີ້ແຫຼະທຸກຄົນ ກໍຢ່າລືມຝາກທຸກຄົນຕິດຕາມຄືເກົ່າເດີທຸກຄົນ. ດຽວກັບບ້ານໄປຊິຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຄືເກົ່າເນາະ. ສະບາຍດີເດີພີ່ນ້ອງ ຂອບຄຸນທີ່ສະໜັບສະໜູນ ຫຼືວ່າກົດຕິດຕາມໝໍລຳ. ສະບາຍດີເດີ.